ໃນວັນທີ 3 ກຸມພາທີ່ຜ່ານມາ, ທີ່ແຂວງຢູນນານ ສາທາລະນະລັດປະຊາຊົນຈີນ ໄດ້ຈັດພິທີເຊັນສັນຍາຮ່ວມມືຫຼາຍຝ່າຍ MOA ວ່າດ້ວຍການສ້າງໂຄງການຍຸດທະສາດ ການກໍ່ສ້າງຖານຜະລິດຕະພັນພືດເສດຖະກິດເຂດຮ້ອນ ທີ່ມີການຜະລິດເບ້ຍແນວພັນຖົ່ວລຽນ. ໃຫ້ກຽດເຂົ້າຮ່ວມຕາງໜ້າໃນພິທີເຊັນສັນຍາໃນຄັ້ງນີ້ ແມ່ນທ່ານປະລິນຍາເອກ ເພັດມະນີແສງ ຊ້າງໄຊຍະສານ ຫົວໜ້າສະຖາບັນຄົ້ນຄວ້າກະສິກຳ, ປ່າໄມ້ ແລະ ພັດທະນາຊົນນະບົດ, ທ່ານ ບຸນຊູ ສຸດມາລີ ຮອງຫົວໜ້າກົມປູກຝັງ ກະຊວງກະສິກຳ ແລະ ສິ່ງແວດລ້ອມ ສາທາລະນະລັດປະຊາທິປະໄຕປະຊາຊົນລາວ, ມີທ່ານ ຫວງ ຢູ່ຫົວ ປະທານບໍລິສັດ ລາວ ຊຸນເຟິງ ອິນເຕີເນັດເຊນແນວ ເທຣດດິງ ຈຳກັດ, ທ່ານ ຫວງ ຈູນ ປະທານບໍລິສັດເຕັກໂນໂລຊີແນວພັນພືດສີຂຽວ ກວາງຈິງ ຢູນນານ ຈຳກັດ ແລະ ທ່ານ ມູ ຮອງ ຈູນ ຫົວໜ້າສະຖາບັນວິທະຍາສາດພືດເຂດຮ້ອນ ແຂວງຢູນນານ, ມີຜູ້ຕາງໜ້າສະມາຄົມຖົ່ວລຽນລາວ ພ້ອມດ້ວຍແຂກທີ່ຖືກເຊີນເຂົ້າຮ່ວມເປັນສັກຂີພິຍານຢ່າງພ້ອມພຽງ. ຈຸດປະສົງຂອງການຮ່ວມມືໃນຄັ້ງນີ້ ແມ່ນເພື່ອເກັບກຳ, ຄົ້ນຄວ້າ, ພັດທະນາ ແລະ ອະນຸລັກຊັບພະຍາກອນພືດເສດຖະກິດເຂດຮ້ອນ ໂດຍມີເບ້ຍແນວພັນຖົ່ວລຽນ ເພື່ອຄົ້ນຄວ້າສ້າງມູນຄ່າຂອງພືດເສດຖະກິດ, ຍົກລະດັບດ້ານເຕັກໂນໂລຊີຂອງອຸດສາຫະກຳ ແລະ ຮ່ວມກັນສຳຫຼວດການນຳໃຊ້ປະໂຫຍດພືດເສດຖະກິດຢ່າງມີປະສິດທິຜົນ, ພ້ອມທັງຈັດຕັ້ງລະບົບການອະນຸລັກພັນພືດເສດຖະກິດ, ສົ່ງເສີມການພັດທະນາຢ່າງຍືນຍົງ, ເພີ່ມພູນການຮ່ວມມື ແລະ ການແລກປ່ຽນທາງວິທະຍາສາດກະສິກຳ, ປ່າໄມ້ ລະຫວ່າງລາວ-ຈີນ ແລະ ຊ່ວຍເສີມສ້າງການເຕີບໂຕຂອງເສດຖະກິດກະສິກຳ, ປ່າໄມ້ໃນພາກພື້ນ. ສັນຍາຮ່ວມມືຫຼາຍຝ່າຍສະບັບດັ່ງກ່າວນີ້ ມີໄລຍະເວລາຮ່ວມມື 5 ປີ, ນັບຕັ້ງແຕ່ມື້ລົງລາຍເຊັນເປັນຕົ້ນໄປ.